ອັນນີ້ລະເພິ່ນເອີ້ນວ່າສາຍແໜ່ນມາປົງຕອນອາຍຸຫຼາຍ ຕອນຄວາມຫຼໍ່ເຫຼືອນ້ອຍ ແຕ່ວ່າຜູ້ທີ່ເຫັນຄວາມຫຼໍ່ກໍຄືເອື້ອຍເພິ່ນນີ້ແຫຼະ. ຂ້ອຍກໍຄິດຢູ່ເດ້ ຂ້ອຍກໍຄິດວ່າ ວ່າຂ້ອຍຊິຄືນໃສ່ຜູ້ສາວເກົ່າຂ້ອຍນີ້ໄດ້ບໍ່? ຂ້ອຍກໍຄິດນອນຄິດນຳກັນ. ສອງ ສາມ ສາມ ອັນນີ້ກໍສີ່ເນາະ ສີ່ ແລບໄວ້ ແລບໄວ້ ແລບເປັນຫົວໄວ້ ແລບ ໂອ້ຍ ເກືອບຮອດແສນ 80,000 ໂອ້ ຍັງອີກ ປໍ ພີ່ນ້ອງ ເຕັມກະປຸກເລີຍ. ເພາະວ່າຄວາມໝາຍວ່າ ຄ່າໄຟກໍຢູ່ນີ້ ຄ່າຢູ່ຄ່າກິນເຮົາກໍເອົາຢູ່ນີ້ຫັ້ນນະ ແບບເຮົາບໍ່ໄດ້ແບບມີເງິນສຳລອງຫັ້ນນະ. ເມົາເລີຍ ເມົາແລ້ວຕິຫັ້ນນະ. ຢ່າມັນ ບໍ່ເປັນຫຍັງ ສ່ຳນີ້ກໍໄດ້ລະ. ໃສ່ ນັບເງິນຄົນດຽວ. ເອົາ ໄອ້ໂອນບໍ່ໄດ້ມານຳ? ບໍ່ ບໍ່ຕ້ອງ ຈັກເຈົ້າຢູ່ເທິງຫັ້ນໃດ ຢູ່ລົດຫັ້ນ ຍັງບໍ່ທັນເອົາລົງ. ຜູ້ໃດພົບຮັກຕອນນັ້ນໄວລຸ້ນຍັງນ້ອຍຫາ? ຮະ? ສະບາຍດີ. ອັນນີ້ບໍ່ ເຈົ້າບ່າວ? ເຫັນຢູ່ຄລິບ ເຫັນຢູ່ຄລິບຫັ້ນນະ. ໂອ້ຍ ພົບຮັກຕອນໄວລຸ້ນເຫຼືອນ້ອຍ ຍິນດີນຳເດີ. ສະແດງຄວາມດີໃຈນະ. ຮະ? ໄປຫຼິ້ນຢູ່ເຮືອນກ່ອນໜ້ອຍໜຶ່ງ. ບໍ່ດຽວ ບໍ່ດຽວ ເອົານີ້ມາກ່ອນ ແປັບໜຶ່ງ ຈັກໜ້ອຍຍ່າງໄປຫາເດີ. ເທົ່ານີ້ມັນໜາວ. ໂອ້ ບໍ່ມີໂທລະ. ເອົາອັນນັ້ນມາໃຫ້ເພິ່ນ ເອົາຈັກມາໃຫ້ເພິ່ນ ເພິ່ນວ່າຢາກຂຸດ. ນັບແລ້ວ ຮອດຊິໄດ້ລະ. ນີ້ເດ້ ສາວຈ້ອຍ ເງິນຄ້າຂາຍມື້ນີ້ ສອງ ສາມ ອັນນີ້ກໍສີ່ເນາະ ສີ່ ແລບໄວ້ ແລບໄວ້ ແລບເປັນຫົວໄວ້ ແລບເຮັດເປັນຫົວໄວ້ ເພາະວ່າເຄື່ອງບໍ່ມີເລີຍເດ້. ມັນຕ້ອງແລບເປັນຫົວໄວ້ຈັ່ງຊັ້ນ. 40,000 ເວົ້າ 40,000 ໄວ້ ເຮັດເວົ້າ 40,000 ເນາະ ມັນຈັ່ງຄືຫຼາຍ. ຄັນວ່າ 40 ມັນຄືເງິນກີບ. ແລ້ວຍ່າງໄປກ່ອນ. ເອົາ 50,000 50,000 60,000 ເສັດ ຮອດແສນ 70,000 70,000 ຮອດແສນບໍ່? 80,000 ໂອ້ຍ ເກືອບຮອດແສນ 80,000 ໂອ້ ຍັງອີກ ປໍ ພີ່ນ້ອງ ເຕັມກະປຸກເລີຍ. ໂອ້ຍ ອັນນີ້ບໍ່ມີແລ້ວ ເພາະວ່າມັນເປັນໂຕເງິນທີ່ເອົາໄວ້ຖອນ. ໂອ້ ເງິນເອົາໄວ້ຖອນ ສະຫຼຸບເອົາ ໂອນມາໃຫ້ມັນເບິດ. ອັນນີ້ຂາຍມື້ນີ້ ຂາຍມື້ນີ້ ເອົາ 200,000 ອັນນີ້ຕັບລະແສນ ຕັບລະແສນ. ໂອ້ ເປັນຕັບເລີຍນະພີ່ນ້ອງ. 200,000 300,000 ພໍດີ 380,000 380,000 ບາດ. ປໍ ລວຍ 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 ລວຍ. ອູ້ ກໍຖືວ່າໄດ້ຫຼາຍສົມຄວນເດີ. ກໍຖືວ່າໄດ້ຢູ່ໃດ ເພາະວ່າ ໄດ້ຢູ່ ຂາຍແຕ່ລະມື້ຫັ້ນນະ ແຕ່ລະມື້ກໍລ້ານ ແລ້ວກໍເຈັດແປດແສນ ແຕ່ອັນນີ້ມັນກໍເຂົ້າໃຈວ່າເຮົາບໍ່ມີເຄື່ອງເນາະ. ຮູ້ບໍ່ ໂອນຂາຍຢູ່ບ້ານນະ ຂາຍຮ້ານໃຫຍ່ໆສ່ຳນັ້ນນະ ຍັງໄດ້ມື້ລະແສນສອງແສນ. ເພາະວ່າ ເສື້ອຜ້ານະ ກໍເຄື່ອງຄືວ່າໂຕໜຶ່ງ 50-60 ເບິດມື້ບໍ່ໄດ້ຂາຍ ໃຫ້ເຈົ້າເຂົ້າໃຈ ຕ້ອງໄດ້ຈ່າຍຄ່າ ເອົ້າ ງົວ ໄອ້ຕ້ອມ ໄອ້ຕ້ອມ ງົວເຂົ້າຮ້ານ ລູກຄ້າບໍ່ນະກໍໄດ້ ແລະເງິນທີ່ຄ່າເຊົ່າຕ້ອງໄດ້ຈ່າຍຕະຫຼອດແມ່. ເປັນແນວນັ້ນກໍຖືວ່າຂາຍເຄື່ອງຍ່ອຍນີ້ຊິໂອເຄກວ່າ. ເພາະວ່າຍ້ອນຫຍັງທີ່ນ້ອງຍັງບໍ່ມີເງິນເກັບ ເພາະວ່າຄວາມໝາຍວ່າ ຄ່າໄຟກໍຢູ່ນີ້ ຄ່າຢູ່ຄ່າກິນເຮົາກໍເອົາຢູ່ນີ້ຫັ້ນນະ ແບບເຮົາບໍ່ໄດ້ແບບມີເງິນສຳລອງຫັ້ນນະ. ແຕ່ວ່າຂາຍຫັ້ນ ມື້ໜຶ່ງຫັ້ນ ຕອນນັ້ນນະແມ່ເຮົາໄປທ່າແຂກ ແລ້ວກໍລ້ານ ລ້ານໜຶ່ງ ລ້ານເອັດ ແຕ່ລະມື້ຫັ້ນນະ 900,000 800,000 ແລ້ວສຸດທ້າຍ ຈ່າຍວັນໆ ກໍ ຈ່າຍກໍຈ້າງຄົນດຳນາ ກໍເງິນຂາຍເຄື່ອງນີ້. ໂອ້ ດີແລ້ວ ຍັງມີເງິນໝູນໄດ້ສ່ຳນີ້ ໂອເຄແລ້ວ. ປະຈຳວັນຍັງ ຄັນມີເຄື່ອງຂາຍກໍໄດ້ຫຼາຍ. ກໍພໍໄດ້ຢູ່ໃດ໋ ຖ້າສົມທຽບໃສ່ ບໍ່ມີແນວໝູ່ຕ້ອງການ ບັດເຮົາບໍ່ມີ. ຖ້າສົມທຽບໃສ່ອັນນ່າ ເມຍບໍ່ຕຽງຂາຍເຄື່ອງນີ້ ຖືວ່າໄດ້ດີກວ່າໃດ໋ ເພາະວ່າຄືຍາມຝົນນີ້ນະ ໂອນນະຂາຍເຄື່ອງບາງມື້ບໍ່ໄດ້ເງິນຮອດແສນກໍມີ ບໍ່ໄດ້ຮອດ ເຂົາເອີ້ນວ່າບໍ່ໄດ້ຮອດແຮກໝານກໍມີ. ມັນເປັນແນວນັ້ນເດ້ແມ່ ແຕ່ວ່າຍາມທີ່ມັນໄດ້ຂາຍກໍໂອເຄ ໄດ້ມື້ລະ 4-5 ລ້ານຫັ້ນນະ ແຕ່ວ່າມັນເປັນລະດູ ຄືລະດູເຂົ້າໂຮງຮຽນນີ້ເນາະ ລະດູສົງການ ເທົ່ານີ້ ໂຕໝູ່ບໍ່ມັກໝູ່ ແມ່ນ ແລ້ວເຄື່ອງມັນຊິຄ້າງຫຼາຍນ້ອງ ເຄື່ອງ ຄື່ອງມັນຊິຄ້າງຫຼາຍ ແລ້ວກະເປີເຊັນທີ່ຈະຄ້າງຫາ ມັນມີຫຼາຍຢູ່ແລ້ວ ແຕ່ວ່າອັນນີ້ນີ້ຄືມັນບໍ່ຢູ່ເຖິງໝົດອາຍຸດອກ ສ່ວນຫຼາຍມັນກໍ ເຮົາກໍໝູນໄປເລື້ອຍໆ. ກໍດີລະ ດີລະ ດີລະ. ບໍ່ມີຫຍັງກິນຊະເນາະແມ່. ເອົາເດ້ຊະ ເພິ່ນມາເຊີນມື້ກີ້ນີ້ ບໍ່ເຫັນບໍ່? ໄອ້ນ້ອງເຮົາກິນຫັ້ນລະກໍແລ້ວເອີຍ. ຂໍໂທດນຳຫຼາຍໆ ເພາະວ່າບໍ່ມີຫຍັງກິນ ມາແຕ່ລົກກາ ກໍເລີຍ ເປັນແນວໃດນາ ຮອດໃສລະ? ຍັງບໍ່ທັນໄດ້ດຳຂອງນ້ອງນະ ເພາະວ່າແຫ້ງແລ້ງເນາະ ມື້ນັ້ນຫັ້ນແຫຼະ ວັນທີ 2 ເລີຍໂປມນ້ຳໃສ່ນາ ແລ້ວເບິດເງິນປະມານ 400,000 ນັ້ນແຫຼະ ໄດ້ສອງຈອກ ສອງຈອກໜຶ່ງ. ແມ່ນ ແລ້ວນີ້ແຫຼະ ຕອນວັນທີ 3 ຕອນ 11 ໂມງກາງຄືນນະ ຝົນຕົກ ພີ່ນ້ອງເອີຍ ແບບລວດເລີຍ ນ້ຳແກງເລີຍບັດນີ້ນະ. ກໍຫາກັນລົກກາ ເລີ່ມຊິດຳມື້ອື່ນອີກ ພໍໄດ້ນ້ຳຝົນເນາະ. ແມ່ນ ແຕ່ບ່ອນທາງເຂົ້າຫັ້ນຕິ ເບິດອີກແລ້ວປີນີ້. ມັນກໍໄດ້ກິນຢູ່ວ່າແຕ່ລະປີນາຕອນນັ້ນ ມັນກໍບໍ່ຄ່ອຍໄດ້ດອກ ແຕ່ວ່າປີກາຍນີ້ກໍ ປີແລ້ວນີ້ເນາະ ກໍໄດ້ 39 ພຸ້ນໃດ໋ ກໍຊິເຂົ້າ 40 ພຸ້ນ. ອັນນ້ຳຖ້ວມຫຼາຍໆ ອັນໃດ? ແມ່ນ ໂອ້ ຖືວ່າໄດ້ ເຂົ້າເຈົ້າກໍໄດ້ສີ່ຫ້າສອບນະແມ່ ເຂົ້າໜຽວກໍໄດ້ 37 ກໍຖືວ່າໄດ້ຢູ່ໃດ໋ ໄດ້ຢູ່. ມັນກໍໄດ້ຢູ່. ເອົາ ພີ່ນ້ອງ ມື້ນີ້ກໍມາແວະຢ້ຽມຢາມນ້ອງຈ້ອຍ ຕອນໄປຢ້ຽມຢາມບ່າວຕ້ອມລະ ຕອນມາ ມາຢາມນ້ອງຈ້ອຍ ເພາະວ່ານ້ອງຈ້ອຍລົກກາເນາະ ນ້ອງຈ້ອຍລົກກາ ຍັງບໍ່ທັນໄດ້ມາເບິ່ງເພິ່ນດຳນາຈັກເທື່ອເລີຍປີນີ້ ເອົາໄວ້ໂອກາດຊະ. ດຳນາກະນີ້ແຫຼະເງົາມັນ ປາຍມັນຫ້າວນີ້ແຫຼະ ຫັກບິດຖິ້ມປາຍມັນ ເງົາມັນໄປເບິ່ງນາ ດຽວນີ້ນະ ດຳຫາງພີ້ພຸ້ນ ດຳສຸດ. ທົ່ງນັ້ນເດ້ ທົ່ງຕະວົນບ້ານຂົນຄວາຍເດ້ ແລ້ວແຫຼະເນາະ. ໂຕນີ້ຫັ້ນໜອງດົງ ແຕ່ດົນແລ້ວ ແຕ່ຍັງຄວາຍນີ້ນະ ຍັງ ອ້າຍຈັດວັນເກີດໃຫ້. ປີນີ້ມີວັນເກີດອີກບໍ່? ຕອນເພິ່ນຢູ່ໄທເດ້ ມື້ວັນເກີດ ແຕ່ວ່າບໍ່ໄດ້ຈັດສົງໄສ. ມັນກາຍມາແລ້ວ ກາຍມາແລ້ວ ປີນີ້ມັນກາຍມາແລ້ວ. ເອົາ ມາຢ້ຽມຢາມເພິ່ນ ດຽວອ້າຍຊິໄປຢາມ ໂດຍ ອັນຄົນສາຍແນນປົງບັດເຖົ້າກ່ອນຈັກໜ້ອຍໜຶ່ງ. ດົນໆ ຈັ່ງມາບ້ານອາດີ ກະຢູ່ໃຫ້ມັນອົບອຸ່ນຈັກໜ້ອຍໜຶ່ງ ແລ້ວຈັ່ງອອກເມືອເນາະ ນ້ອງຈ້ອຍເນາະ. ໂດຍໆ ໂອເຄ ຂໍໂທດຫຼາຍໆ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍໆ ນີ້ ເຮືອນເກົ່າເຮືອນເດີມ ແຕ່ວ່າເພີ່ມເຕີມຄືນ້ອຍກວ່າເກົ່າ ນ້ອຍລົງກວ່າເກົ່າ ບໍ່ແມ່ນເພີ່ມເຕີມລະ ຫຼຸດແລ້ວອັນນີ້ ຫຼຸດແລ້ວນະນີ້. ມາ ເປ ມາ ໃສເຂີຍຫາ ຢູ່ໃສ? ປ້າ ບໍ່ໃຫ້ອາຍເດ້. ປ້າໂຕ ເອີ້ນໄດ້ໄໝ? ສະບາຍດີ ນາຍ. ໂອ້ ນີ້ເຂີຍ ເຂີຍ. ປ້າ ມາພົບ ດຽວມາຖາມຈັ່ງຊີ້ຊະວ່າ ຫາກະພົບຮັກ. ດຽວຊິເອົາເຈົ້າສາວມາກ່ອນ. ເອົາເຈົ້າສາວມາ. ເອົາມາກ່ອນ. ຢູ່ໃສເຈົ້າສາວ? ເຈົ້າສາວກຳລັງຂ້ຽວໝາກຢູ່. ຢ່າໄປເວົ້າຈັ່ງຊັ້ນ. ໂອ້ ຂອບໃຈ ຂອບໃຈ. ມາພີ່ນ້ອງ ຢ່າຈັດ ໄດ້ກິນເດີ. ມາ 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 ປ້າ ໄອຊູ ດີແລ້ວບໍ່? ອັນໃດ? ເຂົາເຈົ້າໄປກວດຢູ່ໄທ. ຜູ້ໃດ? ເອື້ອຍຫຍັງວະ? ລູກລະ ອໍ ອັນ ເອົາຂຶ້ນລົດເຈົ້ານັ້ນນະ. ຍັງ ມັນບໍ່ທັນໄດ້ກວດຊ້ຳ ມັນດີຍາກຕົວນັ້ນນະ. ຂ້ອຍບໍ່ໄດ້ວ່າຍາກ ຜູ້ນັ້ນຍາກແຮງ. ເຮົາເບິ່ງ ໂອ້ ລົງຢູ່ພຸ້ນ ຂຶ້ນລົດໄອ້ຕ້ອມໄປຕາຍ. ມີອີກຜູ້ໜຶ່ງຢູ່ບ້ານອີ່ຫຍັງດອກ ພາບ່າວຕຽງເຂົາໄປເບິ່ງ ເຂົາບອກວ່າໃຫ້ເຂົາໄປເບິ່ງກ່ອນແດ່ ເພາະວ່າຜູ້ນັ້ນຢູ່ຜູ້ດຽວພິການນຳ. ຢູ່ໃສ? ບ້ານຫຍັງ? ກ່ອນຮອດບ້ານຂ້າມບ້ານເກົ່າ ຄືບ້ານຫຍັງນະ ຕະກອນບອກນະ. ບ້ານ ກໍແມ່ນພີເຕີອັນນີ້. ບໍ່ ກ່ອນຮອດບ້ານດົງ ດົງບ້ານຕານ. ອັນນີ້ຫຳອັນນີ້ ຕານແມ່ນບ້ານດົງບ້ານຕານ. ຊີ້ນມັນ ຊີ້ນມັນບໍ່ນີ້? ແມ່ນລະ ບ້ານດົງບ້ານຕານ. ຄຸຍ ພີ່ນ້ອງ ຄຸຍ ເຂົາບອກວ່າປ່ວຍ ແລ້ວກໍຢູ່ຜູ້ດຽວນຳ ພິການບໍ່ ຄືຈັ່ງໃດນີ້ລະ. ນີ້ເຂົາເດ້ ກໍເລີຍວ່າມີໂອກາດໄດ້ພາບ່າວ ຕຽງ ເດືອນ 4 2027 ພຸ້ນແຫຼະ. ເຫັນທີມງານເມືອງວ່າຊິມາຫາວ່າມື້ອື່ນ ເຂົາເຈົ້າຖາມທາງຢູ່ວ່າທາງເຂົ້າບ້ານນາດີໄດ້ບໍ່? ໄດ້ ບໍ່ມີບັນຫາບໍ່? ວ່າໄດ້ ນ້ຳຖ້ວມວ່າ. ເອົາ ເວັນນີ້ຫົວໜ້າຫ້ອງວ່າການເພິ່ນ ແນວໃດອ້າຍວ່າ ເອົາ ແນວໃດກໍຄືເຈົ້າເຫັນນັ້ນແຫຼະ. ເຂົາເຈົ້າອ່ານເບິ່ງ ຂ້ອຍບໍ່ຈື່ໄທບ້ານຂ້ອຍ. ບໍ່ ຄັນມີທໍ່ຫຼາຍໆ ແລ້ວຖົມດິນຂຶ້ນອີກເນາະ ມັນກໍໂອເຄນະ. ໃຫ້ເພິ່ນຊ່ວຍແລ້ວ ໄທບ້ານຂ້ອຍບໍ່? ກໍຄູນຫັ້ນແໝ. ຂ້ອຍບໍ່ຈື່. ແມ່ນຫຍັງ? ຄູນຫັ້ນແໝ ສາວຄູນແໝ. ເພິ່ນໃຫ້ເຮັດເປັນໃບຄຳຮ້ອງໄປຫາ. ເຮົາກໍຕອບແຫຼະ. ໂອ້ຍ ດີແລ້ວ ດີແລ້ວ. ເຮົາເຈົ້າກໍຂຽນຕອບ ແມ່ນແລ້ວ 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 ຄົນເຮົາມັນກໍຕ້ອງໄດ້ ກັບອ້າຍທອງ ເພິ່ນຢາກສ້າງຄວາມເຂັ້ມແຂງໃຫ້ກັບຮາກຖານ ໃຫ້ເຮົາເຮັດເປັນ. ສຸດທ້າຍ ເອົາໄປພົບລັກກັນຫວ່າງງານບ້ານແຕນເອງ. ບໍ່ໄດ້ປີປາຍແລ້ວໃດ໋. ເອົາ ນີ້ພີ່ນ້ອງມາແລ້ວ ເຈົ້າບ່າວເຈົ້າສາວ ຂໍໂທດເດີທີ່ບໍ່ໄດ້ມາຕັ້ງແຕ່ແລກ. ເຮີ້ຍ ມາພົບ ຂໍສຳພາດອີ່ຫຼີ ຖາມອີ່ຫຼີ ໄປພົບຮັກກັນຕອນໃດ? ພົບຮັກແຕ່ແລກກະ ຂ້ອຍກະປະເມຍເນາະ ປະເມຍ ປະເມຍມາຜູ້ນີ້ ປະເມຍແລ້ວ ຂ້ອຍມີຕູ້ນ້ອຍໆເນາະ ມາສຽບດອງຂ້ອຍຢູ່ບ້ານນີ້ແຫຼະ. ບໍ່ໄດ້ຢອກໃສ່. ໂອ້ ຕອນນັ້ນເປັນໂສດແລ້ວຕິ? ເປັນພໍ່ຮ້າງເດ້ ເປັນພໍ່ຮ້າງ ເມຍຖິ້ມ ເມຍຖິ້ມ ໂອ້ຍ ໂອ້ ຂ້ອຍກໍຢອກໃສ່ ຢອກໃສ່ ນີ້ແຫຼະ ໄປສຽບດອງກັບລູກສາວຜູ້ນີ້ແຫຼະ. ມາກໍຫາ ຂ້ອຍກໍໄປຕາມເພງໄປເລີຍ. ບໍ່ຄິດ ບໍ່ນຶກບໍ່ຝັນນະວ່າ ໝູ່ວ່າຊິໃສ່ໃຈວ່າຊິມາທຳສ່ຳນີ້. ໂອ້ ຄຳ ຜູ້ໃດຢອກໃຜກ່ອນນີ້? ບໍ່ ກະໝູ່ ໝູ່ຍົວະໃສ່. ບໍ່ແລ້ວ ບໍ່ໄດ້ຍົວະແລ້ວ ກໍວ່າ ບໍ່ມີໃຜໄປລົມໄປແມ່ກະ ເຂົາກໍເວົ້າພາສາຂ້ອຍເນາະ. ຢ້ານປານລາວມີປືນອາກາວ່າຊັ້ນນະ. ມາລົມອີ່ຫຼີ. ກໍມາລົມອີ່ຫຼີ. ໂອ້ ໃຈ ວິດຈັ່ງຫັ້ນແລ້ວເຂົາກໍມາເລີຍ. ໂອ້ ນຳມາເຮືອນເລີຍ. ມາແລ້ວໂຈະໄດ້ບັດນີ້ເດ້. ໄປເອົາເມຍບັດນີ້. ເອົາ ເອົາເມຍຢູ່ຫຼັງເຈັດອີກ. ປໍ ໂອ້ ໃສ່ແນ່ເຈົ້າຢູ່ພີ້ ແນວໃດເຈົ້າຊິເອົາເມຍຈັກ 10 ເມຍ? ຖາມບ່າວຂ້ອຍນີ້ ເຊື່ອກໍໄດ້. ເຈົ້າຊິເອົາຮອດ 10 ເມຍກໍຍັງບໍ່ ຕອນເດືອນ 3 ໝົດໜາວ. ເຂົາຈົນຄຽດຂ້ອຍເດ້. ເຂົາເມຍຫຼັງເຈັດໄດ້ ໝົດບ້ານນີ້ຄຽດຂ້ອຍ. ວ່າຂ້ອຍບໍ່ໄດ້ກັບຜູ້ນີ້ເດ້. ຄັນເຂົາໝົດບ້ານນີ້ເຂົາກໍຢອກໃສ່ຂ້ອຍເດ້. ເພາະຕອນນັ້ນຂ້ອຍແບບວ່າເປັນບ້າໄປນະ ປ່ວງໄປເລີຍ. ຕັ້ງແຕ່ອົກຫັກເນາະ ອົກຫັກຈາກເມຍເກົ່າ. ຕອນນັ້ນມັນບ້າໝູ່ບັກ ອົກຫັກຈາກເມຍເກົ່າ. ບັດນີ້ແຫຼະ ຂ້ອຍແຫຼະລົງໄປເຮັດວຽກຢູ່ໃຕ້ ແລ້ວຂ້ອຍໄປຂັບລົດ ແລ້ວກໍເຫັນເພຈເພິ່ນມື້ນີ້. ຄົນລະທັກ ຫັ້ນ ທັກຖາມ ແກ້ວເອີຍ ເຮົາຍັງມັກຄືເກົ່າບໍ່? ຜູ້ຢ້ານຄົນມີເມຍແລ້ວເພິ່ນວ່າ. ວ່າຂ້ອຍປະຂາດແລ້ວ ເຂົາວ່າ. ກັບບັດນີ້ພໍດີປີປາຍ ກັບບັດນີ້ມັນຈຶ່ງວ່າເປັນແນວແພງເລີຍບັດນີ້ຮັກ. ເອື້ອຍ ເຮົາຖາມຈັ່ງຊີ້ ຕັ້ງແຕ່ມື້ເຂົາຢອກໃສ່ນີ້ ເຈົ້າກໍຄິດມັກລາວຢູ່ຫວາ? ຮະ? ກໍບໍ່ຮູ້ເລີຍ. ບໍ່ຮູ້ ຮູ້ແຕ່ວ່າໝູ່ມັກຢູ່ ມັກຢູ່. ບັດນີ້ໃນນາມທີ່ວ່າເຈົ້າມັກແຫຼະ ຮູ້ວ່າລາວເອົາເມຍປະວ່າຊີ້ ເຈົ້າບໍ່ເສຍໃຈອະ? ເສຍໃຈນະ ມີຜູ້ມັກກະຢ່າ. ເພິ່ນເອົາແລ້ວເຮົາກະຢ່າເນາະ. ໂອ້ ຢູ່ຊື່ໆເຂົາກໍຮັກ ຄັນຄົນເຂົາຊິຮັກເນາະ. ຢູ່ໆແລ້ວເຂົາກໍມາມັກເຮົາເອງເນາະ. ເອົາຈົນສອງສາມເມຍແລ້ວກໍຍັງບໍ່ແມ່ນເນື້ອຄູ່ ຍັງມາເອົາເຮົາ. ກັບມາ ງົງຂ້ອຍ. ເຂົາເອີ້ນວ່າສາຍແໜ້ນອ້າຍ. ຂ້ອຍຄິດວ່າລາວຊິຄຽດຂ້ອຍ. ມາກໍຍັງຄືເກົ່າ. ໂອ້ ຄາດຊິເປັນຂອງເຮົາ ເຂົາເອີ້ນ. ເຂົາກໍເວົ້າວ່າໝົດບ້ານນີ້ບໍ່ມີໃຜເຄີຍໄປຫຼິ້ນນະ. ແລ້ວເຈົ້າມີດົນຕີ? ດົນຕີກໍບໍ່ໃຫຍ່ນະ ນ້ອຍໆນະ. ລາວມັກເຕັ້ນ ລາວມັກເຕັ້ນຢູ່ບໍ່? ລາວເຕັ້ນແອວອ່ອນຢູ່ບໍ່ຫັ້ນນະ? ອັນນີ້ບໍ່? ບໍ່ ເພິ່ນກິນເຫຼົ້າກິນເບຍກໍບໍ່ໄດ້ຫັ້ນນະ. ໂອ້ ເອົາ ຕອນນັ້ນລະຂ້ອຍລະໄປແບບຕາມເພງຂ້ອຍນະ ຂ້ອຍໄປແບບວ່າຄືເຮົາວ່າໄປຕາມ ໂອ້ ອັນນີ້ລະເພິ່ນເອີ້ນວ່າສາຍແໜ້ນມາປົງຕອນອາຍຸຫຼາຍ. ຕອນຄວາມຫຼໍ່ເຫຼືອນ້ອຍ ແຕ່ວ່າຜູ້ທີ່ເຫັນຄວາມຫຼໍ່ກໍຄືເອື້ອຍເພິ່ນນີ້ແຫຼະ. ຂ້ອຍກໍຄິດຢູ່ເດ້ ຂ້ອຍກໍຄິດວ່າ ວ່າຂ້ອຍຊິຄືນໃສ່ຜູ້ສາວເກົ່າຂ້ອຍນີ້ໄດ້ບໍ່? ຂ້ອຍກໍຄິດນອນຄິດນຳກັນ. ຍັງ ດຽວເອົາໃຫ້ມັນຈຸໃຈກ່ອນແມ່ ຈັກໜ້ອຍໜຶ່ງ. ໂອ້ ເຮົາຖາມອີ່ຫຼີໄດ້ຈາກໃຈ ຕັ້ງແຕ່ອັນນັ້ນເຂົາເຈົ້າຢອກໃສ່ນີ້ ເອົາເມຍລະປະເມຍຈັກເດືອນຈັ່ງມາເອົາລາວນີ້? ເດີ ທີແລກເນາະ ຕັ້ງແຕ່ເຂົາຢອກໃສ່ຂ້ອຍກໍຈຳໃຈຂ້ອຍເລີຍ. ເຂົາບັດນີ້ຂ້ອຍຊິບໍ່ເປັນບ້າແລ້ວ ຂ້ອຍກໍຜູ້ນີ້ຂ້ອຍກໍເວົ້າແນວນີ້. ຂ້ອຍກໍ ເພິ່ນຈະກິນຫຍັງຂ້ອຍກໍໄປຫາໃຫ້ໂລດນະ. ບັດຫຼັງຈາກນັ້ນແລ້ວຂ້ອຍໄປສານເສົາ ບັດນີ້ສານເສົາ ຢາກກິນໄດໂນເສົາ ຢາກກິນປາໝຶກ. ໂອ້ ໄດໂນເສົາມັນບໍ່ມີເນາະ ມີແຕ່ກະປອມມາເລີຍເນາະ ອ້າຍເນາະ. ເອົາ ກໍຢາກກິນຫຍັງກໍໄດ້ເນາະ. ແລ້ວຂ້ອຍບໍ່ນຶກບໍ່ຝັນເນາະ ຂ້ອຍກໍຊິວ່າ ຄິດວ່າຂ້ອຍກໍຊິໄດ້ເມຍຢູ່ຫຼັກເຈັດນີ້ນະ. ໂອ້ ເຈົ້າກໍຄິດໄວ້ຢູ່ບໍ່ວ່າລາວຊິມາເອົາເຈົ້າ? ກໍບໍ່ຄິດເລີຍ. ບໍ່ຄິດຈັກໜ້ອຍເລີຍແມ່ນບໍ່? ບັດນີ້ມາເຮັດປຶບປຸບປັບແນວໃດ ຈັ່ງວ່າມາຂໍມາແຕ່ງມາເອົາມື້ນີ້ນີ້? ຫຼັງຈາກປະເມຍມານີ້ເປັນປີພຸ້ນໄດ໋ ຄົບດຽວນີ້ໄດ໋. ໂອ້ ເປັນປີພຸ້ນໄດ໋ ຢູ່ນຳດຽວຢູ່ນີ້ໄດ໋. ຈຶ່ງວ່າມາ ດຽວຖາມອີ່ຫຼີ ຄືສົມມຸດວ່າເຮົາໄປຊື້ແກງໜໍ່ແກງຫຍັງ ເຮົາກໍຊິວ່າແຊບບໍ່ນະ ບໍ່ໄດ້ຊີມຕິ. ກັບເອົາເມຍຢູ່ພຸ້ນກໍຈິດໃຈກໍຍັງຢູ່ພີ້ນະ. ໂອ້ຍ ເອົາຊື່ໆນະຢູ່ພຸ້ນ. ເອົາແລ້ວ ເອົາຕາມໜ້າທີ່. ເອົາຕາມໜ້າທີ່ ແຕ່ຈິດໃຈລະຍັງ ຈິດໃຈອ້າຍໃຫ້ນ້ອງຄົນດຽວໄປແລ້ວ. ຍັງຢູ່ພີ້ ຍັງຫາວິທີວ່າຊິເຂົ້າຫາແນວໃດແນວໃດ ຍ້ອນວ່າເຮົາເອົາເມຍປະຫັ້ນນະ. ເອົາ ບັດນີ້ໃສ່ແໜ້ນໂປ້ງແລ້ວໜ້ອຍເນາະ. ຄືຊິສຸດນຳຜູ້ນີ້ແຫຼະ. ສຸດນຳຜູ້ນີ້ ຄົນສຸດທ້າຍເນາະ. ສຸດທ້າຍແລ້ວ. ເພິ່ນ ແຕ່ກ່ອນລະແມ່ນລັກເທີທີ່ສຸດ ແຕ່ມາຢຸດທີ່ເທີແມ່ນບໍ່? ທີແລກແລ້ວ ວ່າເອົາແນວໃດ ແນວໃດກໍແນວນັ້ນແຫຼະວ່າ ສຸດທ້າຍແລ້ວຕົວເອງເຮັດຜິດຫັ້ນນະ. ວ່ານອກໃຈກໍແມ່ນ ແບບວ່າປ່ຽນໃຈກໍແມ່ນຫັ້ນນະ. ບັດນີ້ຄືຝາກຊີວິດໄວ້ກັບຜູ້ນີ້ແຫຼະເນາະ ບັດນີ້ເນາະ. ບໍ່ນຶກບໍ່ຝັນວ່າເພິ່ນຍັງຊິກັບມາຄືເກົ່າ. ໂອ້ ແສນພູມໃຈ. ສຸດຍອດລະ ເຫັນບໍ່? ເຂົາເຈົ້າບໍ່ໄດ້ລົມໃຜ ບໍ່ໄດ້ມີໃຜ ເຈົ້າມີຮອດສາມເມຍແລ້ວ ເພິ່ນກໍຍັງຖ້າເຈົ້າ. ບັດນີ້ຖືວ່າໂຊກດີເຮົາແຫຼະເນາະ ສາຍແໜ້ນເຮົາແຫຼະ. ກໍຍັງວ່າຢູ່ ແຕ່ລົມມາກາກັນນີ້ແຫຼະ. ເຫັນໃນເຟສຢູ່ນະ ເພິ່ນກໍໃຊ້ເຟສເນາະ. ແຕ່ແລກເພິ່ນບໍ່ໄດ້ໃຊ້ເຟສ ບັດນີ້ລະເຫັນ ຂ້ອຍກໍໄປຂັບລົດຢູ່ໃຕ້ ກໍເຫັນເຟສເພິ່ນ ຂ້ອຍກໍທັກ ຂ້ອຍຮັບເປັນເພື່ອນ ແລ້ວເພິ່ນກໍທັກຫາເພິ່ນ ເພິ່ນກໍຮັບ ແລ້ວກໍລົມ. ຮູ້ບໍ່ວ່າ ຖ້າໄວໃນສ່ຳດຽວກັບເອື້ອຍເພິ່ນນີ້ ຖືວ່າເພິ່ນນີ້ງາມ ງາມໄດ໋ ຜິວພັນ ເປັນນ້ອງຂ້ອຍ. ນັ້ນແຫຼະ ຜິວພັນອີ່ຫຍັງ ຄືງາມແຫຼະ. ໂອເຄ ບ່າວຕຽງຂໍອວຍພອນໃຫ້ເອື້ອຍອ້າຍ ຈົ່ງມີຄວາມສຸກ ແລະກະຂໍໃຫ້ເປັນຜົວໜຶ່ງເມຍດຽວ ຂໍໃຫ້ມີຄວາມສຸກ ຄອງຮັກກັນໄປຈົນເຖິງວິນາທີສຸດທ້າຍຂອງຊີວິດເດີ. ໂດຍ ເດີເອື້ອຍເດີ ຂໍໃຫ້ມີຄວາມສຸກຫຼາຍໆ. ບໍ່ນຶກບໍ່ຝັນໄດ້ວ່າ ຍັງພູມໃຈຢູ່ແມ່ນບໍ່ນີ້? ພູມໃຈເລີຍ. ມື້ແລງນີ້ບໍ່ຕ້ອງເຮັດຫຍັງກັນແຫຼະ ມີແຕ່ເອົາຄວາມພູມໃຈນີ້ແຫຼະ. ພູມໃຈຍ້ອນວ່າ ແຕ່ວ່າເລື່ອງເຂົ້າໃຈດຽວແຫຼະ ເຂົ້າໃຈແລ້ວ ມັນຢູ່ນຳດຽວເປັນປີປາຍແລ້ວ. ໂດຍ ຫຼັງຈາກປະເມຍໂຕ ປະເມຍຢູ່ເຈັດມາກໍຈົນວ່າ ເພິ່ນກໍເອົາມົກເອົາໃຈເຮົາດີຢູ່ເນາະ. ເປັນປີເລີຍເດ້. ໂອເຄ ໂອເຄ ເອົາ ຂໍໃຫ້ເພິ່ນມີຄວາມສຸກຫຼາຍໆ ພີ່ນ້ອງ. ບ່າວຕຽງຄຳກໍຊິຂໍອວຍພອນເພິ່ນສ່ຳນີ້ ມາອວຍພອນໃສ່ໃຫ້ເອື້ອຍອ້າຍເພິ່ນສ່ຳນີ້. ທີ່ຈິງກໍເອື້ອຍເພິ່ນເຮົາກໍເຫັນມາດົນແລ້ວແຫຼະ ເຫັນຢູ່ໃນບ້ານນາດີນີ້ກໍດົນແລ້ວ. ປານນີ້ຈັ່ງຮູ້ວ່າ ບ່າວຕ້ອມບອກວ່າ ໃສ່ ໄປເບິ່ງດູວ່າ ສາຍແໜ້ນໂປ້ງປະເຖົ້ານີ້ວ່າ ຢ່າເວົ້າຫຼາຍເດ້ ຜູ້ໃດນໍນະ. ເອົາເດີ ໂອເຄ ໄປ ຂອບໃຈຫຼາຍໆ.